ໃດຫັ້ນນະ ພີ່ນ້ອງເອີຍເນາະ. ກະແມ່ເພິ່ນຍັງລໍເງິນກ້ອນໜຶ່ງຈາກທຸລະກິດສ່ວນໂຕຂອງແມ່ເພິ່ນຢູ່ ວ່າຊັ້ນຊະເນາະ. ແລ້ວກະເພິ່ນໃຫ້ເວລາມາແລ້ວ ພີ່ນ້ອງເອີຍເນາະ ເດືອນໜ້າ ກາງເດືອນໜ້າ ເພິ່ນວ່າໄດ້ແນ່ນອນ ເພິ່ນວ່າ. ຄັນເຮົາມີພໍ່ມີແມ່ ເຮົາເມືອແລ້ວ ເຮົາເມືອເອີ້ນພໍ່ເອີ້ນແມ່ ເຮົາປະກັນ. ດຽວນີ້ເຮົາບໍ່ມີພໍ່ບໍ່ມີແມ່ ມີແຕ່ພວກເຮົາຕີ. ອັນເຈົ້າຊິ ເນາະ ສຽງລົມພັດໃບຕານ ພີ່ນ້ອງເອີຍເນາະ ສົດສຽດ ສົດສຽດ. ເຂົ້າສູ່ລະດູຮ້ອນເຕັມໂຕເນາະ ແຕ່ລະມື້ແຕ່ລະວັນກະມີຕັ້ງເຂົ້າ ພີ່ນ້ອງເອີຍເນາະ. ໂທ້ ມີຕັ້ງເຂົ້າ ຝົນຄືຊິຕົງຊິຕົກແລ້ວ ພີ່ນ້ອງເອີຍເນາະ. ໂທ້. ເນາະ ຕັດພາບບັນຍາກາດລົງມາທົ່ງໄຮ່ທົ່ງນາ ບາດທີນີ້ ພີ່ນ້ອງເອີຍ ເນາະ ບັນຍາກາດດີໆ ພີ່ນ້ອງເອີຍ. ຫຼັງຈາກຝົນຕົກມື້ວານນີ້ເນາະ ກະຖືວ່າເຮັດໃຫ້ດິນຟ້າອາກາດເຢັນ ພີ່ນ້ອງເອີຍ ສະບາຍ ແລ້ວກະປັກຊຸ່ມເຢັນ ແລ້ວກະອາກາດຂຽວຊະອຸຊະອຸ່ມ ທົ່ງໄຮ່ທົ່ງນາເນາະ ກົບຂຽດຮ້ອງແຊວໆ ຍາມແລງໆມາ ພີ່ນ້ອງເອີຍ. ເນາະ ກະໃກ້ຊິໄດ້ເຮັດໄຮ່ເຮັດນາອີກແລ້ວ ພີ່ນ້ອງເອີຍເນາະ. ພາບຂ້າງຫຼັງຂອງບ່າວຈັນນີ້ກະຊິເປັນບ້ານຕົ້ນໄມ້ ແລ້ວກະເປັນກໍໄຜ່ຕົ້ນກະໂດນ ພີ່ນ້ອງເອີຍເນາະ ໃນສວນໂຄກໜອງແລ້ງບ່າວຈັນ ພີ່ນ້ອງເນາະ. ເນາະ ກ່ອນອື່ນເດີ ກາບທັກທາຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນແລງໆ ມື້ນີ້ ພີ່ນ້ອງເອີຍເນາະ ແພງກາຍລົງມາຢ້ຽມຢາມໜອງສະ ຫຼືວ່າສະປາ ຫຼືວ່າຄັນຜາຍນີ້ແຫຼະ ພີ່ນ້ອງເອີຍເນາະ. ຕຽມມາເບິ່ງດິນກ່ອນ ໃຫ້ມັນແຈບອີກຈັກໜ້ອຍກ່ອນ ພີ່ນ້ອງເອີຍເນາະ ເພາະວ່າດິນມັນຍັງໂຄ່ງຢູ່ ມັນຍັງບໍ່ແຈບນະ. ລົງມາສຳຫຼວດເບິ່ງກ່ອນວ່າມັນຊິເປັນຕາຍປູກຫຍັງແດ່ນະເນາະ. ກະຊິເອົາເປັນຕົ້ນໝາກມ່ວງກິນໝາກ ຕົ້ນຜົນລະຢາກໝາກໄມ້ນີ້ແຫຼະ ພີ່ນ້ອງ ໃຫ້ມັນຄົບເນາະ ເພາະວ່າຄືຊິ ເຜື່ອປູກຮອບບໍ່ນີ້ກໍຄືຊິຫຼາຍແລ້ວ ພີ່ນ້ອງເອີຍເນາະ. ວ່າແລ້ວກໍໄດ້ ເພາະວ່າບ່າວຈັນເຮັດກິນພື້ນທີ່ຫຼາຍໂພດ ເພາະວ່າມັນຈົກລົງເດິກບໍ່ໄດ້ ພີ່ນ້ອງເອີຍເນາະ. ລຸ້ນກັນປີໜ້າວ່າຊິກຸ້ມບໍ່ນ້ຳ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ກະເປັນວັນທີ ມື້ນີ້ກໍເປັນວັນທີ 23 ພີ່ນ້ອງເອີຍເນາະ. ມື້ອື່ນກໍ 24 ມື້ຮື 25 ເນາະ. ທາງບ່າວຈັນຢາກມາແຈ້ງພີ່ແຈ້ງນ້ອງເນາະ ພີ່ນ້ອງ ທີ 25 ບ່າວຈັນກໍຊິເດີນທາງຂຶ້ນເຊໂປນອີກຄືເກົ່າ ພີ່ນ້ອງເດີເນາະ. ຖ້າຜູ້ໃດມີຂອງແຈກຂອງແຖມ ຫຼືວ່າຢາກໃຫ້ຄອບຄົວໃດເປັນພິເສດເນາະ ກະຕິດຕໍ່ທາງບ່າວຈັນໄດ້ສະເໝີ ພີ່ນ້ອງເອີຍ. ບ່າວຈັນຍິນດີເປັນສະພານບຸນໃຫ້ຄືເກົ່າເນາະ ພີ່ນ້ອງເນາະ. ຂຶ້ນໄປຮອບນີ້ກະຊິ ຈຸດມຸ່ງໝາຍເນາະ ກະຊິໄດ້ພາບ່າວບຸນເພິ່ນໄປດຳເນີນການເລື່ອງນີ້ແຫຼະ ພີ່ນ້ອງ ເຮັດຫ້ອງນ້ຳໃຫ້ນ້ອງນາງນ້ອຍ ແລ້ວກະພໍ່ຕູ້ 7 ປີເນາະ. ກະຖືວ່າໄມ້ຕອກຫອກຕາມມາລຽບຮ້ອຍເນາະ. ແບບເຮືອນແບບຊານນີ້ກະເອົາແບບຊົງແບບທຳມະດາ ພີ່ນ້ອງເອີຍເນາະ ບໍ່ໄດ້ມີຕະຫຼົງຕະຫຼົບແຕ່ຢ່າງໃດ ລາວວ່າເນາະ ທາງອາຈານລາວ. ຕອນນີ້ກະທາງໝູ່ເພື່ອນເພິ່ນກະຍັງບໍ່ທັນລົງມາເທື່ອ ພີ່ນ້ອງເອີຍເນາະ. ກະພຸ້ນແຫຼະ ຂຶ້ນໄປສົມທົບກັບໝູ່ຕື່ມອີກເນາະ. ກະໄປຮອບນີ້ຊິ ຄວາມຄິດຂອງບ່າວຈັນ ພີ່ນ້ອງເອີຍ ຖ້າມີຂອງແຈກຂອງແຖມ ບ່າວຈັນຢາກໄປທາງພີ້ບ້ານພະລອງເນາະ ທາງທີ່ບ່າວຈັນໄປກັບບ່າວຕຽງມື້ກ່ອນ ພີ່ນ້ອງເອີຍເນາະ. ໄປທາງພີ້ ບ້ານຫ້ວຍຊາຍ ເມືອງພີນພີ້ນະ ພີ່ນ້ອງເອີຍເນາະ. ເມືອງພີນແຖວບ່າວຈັນຊື້ທອງໃຫ້ເອື້ອຍປານີເພິ່ນຕອນນັ້ນຫັ້ນນະ ພີ່ນ້ອງເອີຍເນາະ. ກະວ່າຢາກໄປຢ້ຽມໄປຢາມເບິ່ງທາງນີ້ກ່ອນ, ທາງນີ້ກະທຸກຫຼາຍຄືກັນ ທາງນີ້ກະໄດ້ ພີ່ນ້ອງເອີຍເນາະ. ຊ່ວງນີ້ກະບໍ່ຄ່ອຍໄດ້ລົງຄລິບປານໃດເນາະ, ກະຖ້າມາບ້ານກະຊິປະມານນີ້ແຫຼະ ພີ່ນ້ອງເອີຍເນາະ, ເພາະວ່າແລ່ນວຽກແລ່ນງານເນາະ. ມື້ນີ້ກະໄປຢ້ຽມໄປຢາມ ທັງໄປສົ່ງເຂົ້າສົ່ງນ້ຳ ແລ້ວກະໄປສົ່ງລູກແດ່ ແລ້ວກະໄປນີ້ແຫຼະ ພີ່ນ້ອງເອີຍເນາະ, ທຳທຸລະສ່ວນໂຕ. ກະແຈ້ງພີ່ແຈ້ງນ້ອງໄວ້ສ່ຳນີ້ເນາະ, ມື້ວັນທີ 25 ເດີ ເດີນທາງຂຶ້ນເຊໂປນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຫຼັງຈາກເວົ້າເລື່ອງລາວຂອງທາງເງິນເນາະ ທີ່ບ່າວຈັນຍັງບໍ່ທັນໄດ້ຄືນຈາກແມ່ຄິມ ພີ່ນ້ອງເອີຍເນາະ, ກະເປັນສຽງວິພາກວິຈານຫຼາຍເນາະ, ກະມີທັງຄອມເມັນບໍ່ດີແດ່ ແຮງແດ່ ພີ່ນ້ອງເອີຍເນາະ, ກະຕ່າງໆນານາ ແລ້ວແຕ່ FC ເພິ່ນຈະຄອມເມັນເນາະ. ເອົ້າ ກະກ່ອນອື່ນ ພີ່ນ້ອງເອີຍເນາະ ກະຕ້ອງຂໍຄວາມເຄົາລົບໜ້ອຍໜຶ່ງເດີ ພີ່ນ້ອງເດີເນາະ. ທາງແມ່ເພິ່ນໄດ້ທັກມາຫາບ່າວຈັນແລ້ວມື້ນີ້ ພີ່ນ້ອງເອີຍເນາະ, ເພິ່ນວ່າບໍ່ຢາກໃຫ້ FC ເນາະ ບໍ່ຢາກໃຫ້ FC ຄອມເມັນວ່າແມ່ເພິ່ນແບບເສຍໆຫາຍໆ ເພິ່ນວ່າ ພີ່ນ້ອງເອີຍເນາະ, ມັນມີຄວາມຜິດທາງຄອມພິວເຕີເດີ ເພິ່ນວ່າ ພີ່ນ້ອງເອີຍເນາະ. ເວົ້າເກີນຄວາມເປັນຈິງ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຈັກຊິວ່າແນວໃດ ແມ່ເພິ່ນກະບໍ່ຄ່ອຍແຮັບປີ້ປານໃດ ຖ້າຄອມເມັນແບບແຮງໆເດີ ພີ່ນ້ອງເດີເນາະ. ກະຢາກບອກ FC ທັງຫຼາຍ ພີ່ນ້ອງເອີຍເນາະ ທີ່ມີຄວາມຫວັງດີຕໍ່ບ່າວຈັນເນາະ, ກະຄອມເມັນສຸພາບ ພີ່ນ້ອງເອີຍ ກັບແມ່ເພິ່ນແດ່. ເພິ່ນວ່າ ແມ່ເພິ່ນວ່າຍັງຊິຈ່າຍຢູ່ ວ່າຊັ້ນຊະເນາະ. ລ່າສຸດນີ້ແມ່ເພິ່ນທັກມາຫາທາງບ່າວຈັນແລ້ວວ່າ ບໍ່ຕ້ອງຫ່ວງລູກເອີຍ ວ່າຊັ້ນ ພີ່ນ້ອງ. ແມ່ບໍ່ແມ່ນຄົນແນວນັ້ນ ວ່າຊັ້ນ ພີ່ນ້ອງ. ແມ່ຊິຈ່າຍ ແຕ່ວ່າຕອນນີ້ເນາະ ແມ່ເພິ່ນປ່ຽນໄຕ ພີ່ນ້ອງເອີຍເນາະ, ປ່ຽນໄຕໃໝ່ ແລ້ວກະພັກຟື້ນໄຕຢູ່ເນາະ ວ່າມັນຊິສົມດຸນກັບຮ່າງກາຍບໍ່ ຫຼືວ່າມັນຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ. ກະແມ່ເພິ່ນຍັງລໍເງິນກ້ອນໜຶ່ງຈາກທຸລະກິດສ່ວນໂຕຂອງແມ່ເພິ່ນຢູ່ ວ່າຊັ້ນຊະເນາະ. ແລ້ວກະເພິ່ນໃຫ້ເວລາມາແລ້ວ ພີ່ນ້ອງເອີຍເນາະ, ເດືອນໜ້າ ກາງເດືອນໜ້າ ເພິ່ນວ່າໄດ້ແນ່ນອນ ເພິ່ນວ່າ ພີ່ນ້ອງເອີຍເນາະ. ໂອ້ຍ ບ່າວຈັນກະສາທຸ ພີ່ນ້ອງເອີຍເນາະ. ຂໍໃຫ້ຄຳເວົ້າຂອງແມ່ເພິ່ນສັກສິດແລ້ວກັນ ພີ່ນ້ອງເອີຍເນາະ, ເພາະວ່າກະຄືຊິເລີຍແຫຼະເນາະ ພີ່ນ້ອງເນາະ. ອັນບຸນບັ້ງໄຟບ້ານເຮົາປີນີ້ເນາະ ກະຄືຊິບໍ່ທົ່ງບໍ່ທັນ ຖ້າແມ່ເພິ່ນໃຫ້ມາກະໄດ້ ພີ່ນ້ອງເອີຍເນາະ. ກະຊິພະຍາຍາມ ຖ້າແມ່ເພິ່ນມອບເງິນສ່ວນນີ້ໃຫ້ທັງໝົດທັງມວນເລີຍເນາະ 45,000 ບາດ ບ່າວຈັນກະຊິທຳບຸນທຳກຸສົນຕໍ່ເນາະ. ເງິນສ່ວນນີ້ນະ ພີ່ນ້ອງເອີຍ ຊິບິນເຕີມນ້ຳເມືອກນ້ຳມັນ ເຕີມສະບຽງອາຫານ ແຈກຈ່າຍເນາະ ສົມທົບສ້າງບ້ານເຮືອນຊານຜູ້ທີ່ເພິ່ນຍັງຂາດແຄນ ວ່າຊັ້ນຊະເນາະ. ຫຼາຍຄູ່ຫຼາຍຄົນວ່າ ຖ້າບ່າວຈັນໄດ້ເງິນຈາກແມ່ຄິມສ່ວນນີ້ມາ ຢາກໃຫ້ບ່າວຈັນຮ່ວມສົມທົບເຮັດເຮືອນໃຫ້ທາງພໍ່ຕູ້ 7 ປີນຳເດີ ວ່າຊັ້ນ ພີ່ນ້ອງເອີຍເນາະ. ອັນນີ້ກະເປັນເລື່ອງລາວທີ່ດີ ພີ່ນ້ອງເອີຍເນາະ. ເອົາ ບ່າວຈັນຖ້າໄດ້ຄືນເນາະ ຊິສົມທົບແນ່ນອນເນາະ, ບໍ່ວ່າຊິເປັນອີ່ຫຍັງອີ່ຫຍັງກະແລ້ວແຕ່ ບ່າວຈັນຊິສົມທົບຮ່ວມເນາະ. ເນາະ ກະຂໍໃຫ້ສົມພອນປາກທາງແມ່ເພິ່ນໄດ້ລັ່ນວາຈາມາແລ້ວກັນ ພີ່ນ້ອງເອີຍເນາະ. ນີ້ແຫຼະ ແມ່ເພິ່ນກະທັກມາຫຼາຍໆ ພີ່ນ້ອງເອີຍເນາະ, ເພິ່ນກະເປັນຫ່ວງທາງນ້ອງອອນນຳ ວ່າຊັ້ນ ພີ່ນ້ອງເອີຍເນາະ. ຖ້າຂຶ້ນໄປລອບນີ້ ຖ້າຮູ້ຂ່າວຄາວນ້ອງເພິ່ນເນາະ ແມ່ເພິ່ນວ່າກະຢາກຮູ້ຈັກການເຄື່ອນໄຫວຂອງນ້ອງເພິ່ນວ່າເປັນຈັ່ງໃດເນາະ. ດຽວບ່າວຈັນຊິເອົາແຊັດຂອງແມ່ເພິ່ນຂຶ້ນໃຫ້ພີ່ໃຫ້ນ້ອງເບິ່ງເນາະ. ແມ່ເພິ່ນກະເຈີວິກິດວ່າຊັ້ນ ພີ່ນ້ອງເອີຍ. ນີ້ ແມ່ລໍເງິນຈາກ ການເຮັດທຸລະກິດສ່ວນໂຕຂອງແມ່ເພິ່ນຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ແມ່ເພິ່ນກໍບໍ່ໄດ້ວ່າຊິໜີເນາະ ບໍ່ໄດ້ວ່າຊິບໍ່ຈ່າຍວ່າຊັ້ນຊະ ພີ່ນ້ອງເອີຍ. ແຕ່ວ່າຍັງບໍ່ຮອດເວລາເນາະ ແລະແມ່ເພິ່ນວ່າ ໂອ້ຍ ເຫັນຄລິບບ່າວຊຽງມື້ນັ້ນ ກະຖືວ່າເຫັນຂ່າວໆຂອງບ່າວສອນກັບນ້ອງອອນເພິ່ນ ແລ້ວກະຖືວ່າເປັນຫ່ວງວ່າຊັ້ນ ແມ່ເພິ່ນວ່າເນາະ. ຈັ່ງໃດກະຂໍໃຫ້ທາງສຸຂະພາບຮ່າງກາຍຂອງແມ່ຄິມເນາະ ພີ່ນ້ອງເນາະ ໃຫ້ຫາຍວັນຫາຍຄືນ ແລ້ວກະຈະເລີນເຕີບໂຕແບບສົມດຸນໃນຮ່າງກາຍເນາະ ໄວໆເນາະ ຈະເລີນວັນຈະເລີນຄືນ ພີ່ນ້ອງເອີຍ ດີວັນດີຄືນເດີເນາະ. ທາງອາການຂອງແມ່ກໍໄດ້ເນາະ ທາງນັ້ນກະແມ່ເພິ່ນລ່າສຸດນີ້ ພີ່ນ້ອງເອີຍເນາະ ແມ່ເພິ່ນຕິດຕໍ່ມາແດ່ເດີເນາະ ວ່າປະມານກາງເດືອນໜ້າເນາະ ແມ່ເພິ່ນວ່າ. ພີ່ນ້ອງກໍລໍເບິ່ງລໍຊົມນຳກັນ ຖ້າແມ່ເພິ່ນຄືນເນາະ ບ່າວຈັນຊິມາແຈ້ງພີ່ແຈ້ງນ້ອງອີກທີໜຶ່ງແລ້ວກັນ ກ່ຽວກັບການຄືນເງິນຈາກແມ່ຄິມ ຜູ້ທີ່ຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ຮູ້ຈັກໜ້າຕາດີ ຮູ້ຈັກຊື່ສຽງລຽງນາມແມ່ເພິ່ນດີເນາະ. ກະຫຼາຍຄູ່ຫຼາຍຄົນກະຄອມເມັນໃຫ້ສຸພາບຂຶ້ນເນາະ ກັບແມ່ເພິ່ນແດ່ເດີວ່າຊັ້ນ ພີ່ນ້ອງເອີຍເນາະ. ແມ່ເພິ່ນວ່າເບິ່ງຄອມເມັນແລ້ວກະບໍ່ຢາກປານໃດວ່າຊັ້ນ ພີ່ນ້ອງເອີຍເນາະ. ກະເຂົ້າໃຈທັງ FC ແລ້ວກະເຂົ້າໃຈທັງແມ່ເພິ່ນເນາະ ພີ່ນ້ອງເນາະ ເພາະວ່າເງິນກະບໍ່ເຂົ້າໃຜອອກໃຜແລ້ວ ພີ່ນ້ອງເອີຍເນາະ. ເງິນໃຜກະຈັກຊິວ່າຈັ່ງໃດເນາະ. ທາງບ່າວຈັນກະຖືວ່າສະຫຼະແຫຼະ ເງິນສ່ວນນີ້ນະ ພີ່ນ້ອງເອີຍເນາະ ເພາະວ່າມັນກະດົນນານ ທັງແມ່ນ້ອງເຊີ ທັງຄອບຄົວຂອງປ້າລຸງເພິ່ນກະໄດ້ແບບຮັບຮູ້ເລີຍນະ ພີ່ນ້ອງເອີຍເນາະ. ເພິ່ນກະ ມັນດົນແລ້ວກະທຳໃຈວ່າຊັ້ນຊະເນາະ ແຕ່ກະຢາກຮູ້ໃຫ້ແນ່ຊັດຫັ້ນນະ ພີ່ນ້ອງເອີຍເນາະ ວ່າແມ່ເພິ່ນບໍ່ຄືນ ກະຂໍໃຫ້ແບບບອກເນາະ ແລ້ວກະຊິຄືນກະຂໍໃຫ້ບອກຫັ້ນນະ ພີ່ນ້ອງເອີຍເນາະ. ກະສ່ຳນັ້ນແຫຼະເນາະ ກະຢາກຮູ້ສ່ຳນີ້ເນາະ. ມື້ນີ້ແມ່ເພິ່ນແຈ້ງມາແບບນີ້ກະ ໂອ້ຍ ສຸດແສນດີໃຈ ພີ່ນ້ອງເນາະ. ມີຄວາມຫວັງແລ້ວບາດທີນີ້ ທາງບ່າວຈັນກະໄດ້ເນາະ. ເອົ້າ ກະຂໍໃຫ້ແມ່ເພິ່ນເວົ້າແທ້ທຳຈິງແລ້ວກັນ ພີ່ນ້ອງເອີຍ. ກາງເດືອນໜ້າ ລໍຊົມ ລໍຊົມນຳກັນເນາະ ພີ່ນ້ອງເນາະ. ເອົາເນາະ ພີ່ນ້ອງ ກະໃກ້ຊິເຂົ້າສູ່ລະດູການເຮັດໄຮ່ເຮັດນາເຕັມທີ່ເນາະ. ປີນີ້ອາດຊິເຫັນທາງບ່າວຈັນກະລົງມາໄຮ່ມານາເລື້ອຍແດ່ ເພາະວ່າຊິມາຊ່ວຍທາງແມ່ເພິ່ນກັບນ້ອງໆເຮັດນາປີນີ້ ພີ່ນ້ອງເອີຍເນາະ. ກະຈັກຊິໄດ້ສ່ຳໃດສ່ຳໃດແຫຼະ ກະລອງເບິ່ງເນາະ ຊິທັນຟ້າທັນຝົນບໍ່. ກະຊິພະຍາຍາມເຮັດນາແບບ ຍົ້ນເວລາແດ່ໜ້ອຍໜຶ່ງເນາະ ເພາະວ່າຊິເອົາທາງການເຮັດນາຂອງຝັ່ງໄທມາເຮັດ ພີ່ນ້ອງເອີຍເນາະ. ສ່ວນຫຼາຍເພິ່ນປະຍຸກແບບວ່າຫວ່ານເອົາ ຫວ່ານໄຖປະກົບ ແລ້ວກະຄາດ ແລ້ວກະຫວ່ານ ແລ້ວກະຄາດຖົມກັນໄວ້ເລີຍນະ ພີ່ນ້ອງເອີຍເນາະ. ກະທາງບ່າວຈັນກະປະຍຸກເຮັດຫຼາຍປີຢູ່ ແຕ່ວ່າກະໄດ້ຢູ່ ຖ້າວ່ານ້ຳມັນກັກຂັງດີເນາະ ຫຍ້າຕອງບໍ່ຂຶ້ນນະ ພີ່ນ້ອງເອີຍ. ກະຖືວ່າຊິເຮັດແບບນັ້ນເອົາ ເພື່ອຍົ້ນໃນການ ເວລາໃນການເຮັດມັນຈັ່ງບໍ່ລຳບາກເນາະ. ໄດ້ສ່ຳໃດກະເອົາ ພີ່ນ້ອງ ກະກິນ ລຳພັງກິນນີ້ເຮົາກະພໍກຸ້ມຢູ່ ນາຂອງບ່າວຈັນແຕ່ເກົ່າເນາະ ໄດ້ກະປະມານ 100 ກວ່າ 200 ນີ້ແຫຼະ ກະຍັງບໍ່ທັນໄດ້ບິໄດ້ແບ່ງ. ໄດ້ຍິນທາງຕູ້ພໍ່ຕູ້ແມ່ເພິ່ນເນາະ ເພິ່ນກະໄດ້ບິແບ່ງສ່ວນຂອງບ່າວຈັນແລ້ວວ່າຊັ້ນຊະ ຕອນສ່ວນທີ່ບ່າວຈັນສ້າງສາເອົາຕອນນີ້ແຫຼະ ພີ່ນ້ອງເອີຍເນາະ. ເຮັດໜອງ ແລ້ວກະເຮັດສວນຕົ້ນໄມ້ນີ້ແຫຼະ ພີ່ນ້ອງເອີຍເນາະ ຊິປູກ ແລ້ວກະແປງໄຮ່ແປງນາໄວ້ ເປັນໄຮ່ເປັນໄຮ່ໄວ້ ແລ້ວກະເພື່ອຄວາມສະດວກສະບາຍໃນການເຮັດວ່າຊັ້ນຊະເນາະ. ກະບ່າວຈັນກະໄດ້ເງິນມາກະຖະຖົມນຳໂຕນີ້ແຫຼະ ພີ່ນ້ອງເອີຍເນາະ. ກະບໍ່ຄ່ອຍມີເງິນເກັບປານໃດ ຊ່ວງນີ້ກະໄດ້ເງິນກ້ອນກະບໍ່ມີເນາະ ຫາເຊົ້າກິນຄ່ຳຄືກັນ ວ່າຊັ້ນກະໄດ້ ພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງຂໍຂອບມົກຂອບໃຈ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນ FC ຜູ້ໃຫຍ່ໃຈດີທຸກທ່ານທີ່ໃຫ້ການສະໜັບສະໜູນ ແລະ ຕິດຕາມຮັບຊົມຊື່ນຊອບຜົນງານຂອງຊ່ອງບ່າວຈັນເນາະ ພີ່ນ້ອງເນາະ. ຂອບພະຄຸນຫຼາຍໆເນາະ ພີ່ນ້ອງເອີຍ ທີ່ໃຫ້ກຽດຕິດຕາມກັນມາຈົນຕະຫຼອດຮອດ 3 ປີ ເກືອບ 4 ປີແລ້ວ ພີ່ນ້ອງເອີຍເນາະ. ກະທີ່ມີບ່າວຈັນໄດ້ມື້ນີ້ ກະຍ້ອນຜູ້ໃຫຍ່ໃຈດີ FC ທຸກທ່ານເດີເນາະ ມອບຄວາມສຳເລັດຊ່ອງຂອງບ່າວຈັນນີ້ໃຫ້ແກ່ທຸກໆທ່ານທີ່ຊື່ນຊອບ ແລະ ຮັບຊົມເນາະ. ເອົ້າ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ທີ່ໃຫ້ກຳລັງແຮງໃຈທຸກພາກສ່ວນເນາະ ພີ່ນ້ອງເນາະ. ກະລ່າສຸດນີ້ກະຂ່າວດີແລ້ວ ບາດນີ້ທີ່ນີ້ ພີ່ນ້ອງເອີຍເນາະ ກະຊິລໍຄອຍເດືອນໜ້າເນາະ ເບິ່ງວ່າຊິໄດ້ບໍ່ໄດ້ຈັ່ງໃດ. ເອົ້າ ພີ່ນ້ອງເອີຍ ຂອບຄຸນຂອບໃຈຫຼາຍໆ ທີ່ເປັນອີກແຮງໜຶ່ງກະບອກສຽງເນາະ ຄອມເມັນຕິເຕືອນເນາະ ເຂົ້າມາ ພີ່ນ້ອງເອີຍ. ຊິຢູ່ດີກິນເປັນສຸກແລ້ວນະ ວ່າໄດ້ເຮືອນໄດ້ຊານແລ້ວ ນ້ອງເນາະ. ຄັນເຮົາມີພໍ່ມີແມ່ ເຮົາເມືອແລ້ວ ເຮົາເມືອເອີ້ນພໍ່ເອີ້ນແມ່ ເຮົາປະກັນ. ດຽວນີ້ເຮົາບໍ່ມີພໍ່ບໍ່ມີແມ່ ມີແຕ່ຜົວເຮົາຕີ. ອັນເຈົ້າຊິເມືອພຸ້ນຈັກໂມງຊະ ອັນນ້ອງອອນ? ມີລົດເຮົາເມືອ ມີລົດເຮົາ ຕ້ອງພຸ້ນແຫຼະ ລົດໂດຍສານພຸ້ນແຫຼະ ວ່າຊິໃຫ້ ໂດຍ ທ່ານຊິໃຫ້ຄືບໍ່ຊຽງເມືອສົ່ງ ກໍບໍ່ຊຽງບໍ່ກ້າເມືອເດ້ ເພາະວ່າມັນ ໂດຍ ເປັນເລື່ອງຄອບຄົວນີ້ ດຽວເພິ່ນຊິວ່າບໍ່ຊຽງນີ້ເປັນຄົນຍຸຍົງເນາະ ເມືອຢາມບ້ານຢາມຊ່ອງ ຄືບໍ່ມີລົດມີລາງຊີ້ ບໍ່ຊຽງຢາກຊິເມືອສົ່ງຢູ່ ແຕ່ວ່າເລື່ອງໃນກໍລະນີແບບຊີ້ ບໍ່ຊຽງ ດຽວເພິ່ນຊິວ່າອີກເນາະ. ພີ້ ອອກພີ້ກໍໄດ້ ອອກພີ້ ທະລຸພີ້ກໍໄດ້ ອອກບ້ານພີ້ ອອກພີ້ກໍໄດ້ ໄປລູກໄປ. ພີ່ນ້ອງເອີຍເນາະ ກະເຫັນນ້ອງເພິ່ນ ໂອ້ຍ ພີ່ນ້ອງເອີຍເນາະ ຮ້ອງໄຫ້ ທາງນ້ອງອອນກໍໄດ້ ຫຼາຍສົງສານເພິ່ນເນາະ. ທາງບ່າວຈັນກະໄດ້ເບິ່ງຄລິບ ເບິ່ງແລ້ວເບິ່ງອີກ ພີ່ນ້ອງ ເບິ່ງແລ້ວກະ ໂອ້ ນ້ຳຕາຈະໄຫຼນຳເນາະ. ພໍ່ແມ່ລາວກະບໍ່ມີ ພີ່ນ້ອງເອີຍ ພີ່ນ້ອງບໍ່ມີ ຖ້າລາວມີພໍ່ມີແມ່ນີ້ ລາວປະແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ທີນີ້ແຫຼະ ປະແລ້ວກະບໍ່ຮູ້ວ່າຊິໄປຢູ່ໃສຫັ້ນນະ ພີ່ນ້ອງເອີຍເນາະ. ລາວກະມີແຕ່ເຮືອນຫຼັງແລກໃນຊີວິດເນາະ ທີ່ວ່າມີເຮືອນຫຼັງໃຫຍ່ ແລ້ວກະສວຍງາມ ແໜ້ນໜາຖາວອນ ທົນຟ້າທົນຝົນ ພີ່ນ້ອງເອີຍເນາະ. ແຕ່ເນາະ ແຕ່ບັດລູກຜົວບັດເປັນແນວນີ້ ພີ່ນ້ອງເອີຍ ກະຈັກຊິເຮັດຈັ່ງໃດ. ໂອ້ຍ ທາງບ່າວຈັນກໍໄດ້ເນາະ. ເອົ້າ ລ່າສຸດນີ້ເບິ່ງຈາກຊ່ອງບ່າວບຸນສາລະວັນເພິ່ນ ພີ່ນ້ອງເອີຍເນາະ ເຫັນວ່າຕຳຫຼວດກໍເອົາບໍ່ຢູ່ເນາະ ກະຈັກຊິວ່າຈັ່ງໃດ ຕຳຫຼວດກໍໄດ້ ພີ່ນ້ອງເອີຍເນາະ. ຕຳຫຼວດບ້ານ ຕຳຫຼວດກຸ່ມ ຕຳຫຼວດຢູ່ໃນເຂດນັ້ນແຫຼະ ວ່າຊັ້ນຊະເນາະ ພີ່ນ້ອງ. ເພິ່ນກະອາດຊິມອງວ່າມັນເປັນ ຈັກຊິເຮັດຈັ່ງໃດເນາະ. ອັນນີ້ກໍບໍ່ເຂົ້າໃຈ ຊິເວົ້າໄປຫຼາຍກໍຢ້ານມັນມີຄວາມຜິດ ພີ່ນ້ອງເອີຍ. ທາງບ່າວຈັນກະເນາະ ເພິ່ນກໍບໍ່ສາມາດແບບວ່າໄປລະງັບ ຫຼືວ່າຈັບກຸມໄດ້ຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າລ່າສຸດນີ້ ເພາະວ່າປົກກະຕິດີແລ້ວ ທາງນ້ອງ ທາງບ່າວສອນເພິ່ນກໍໄດ້ເນາະ ເຫັນທາງນ້ອງຮອນດ້າໂທມາບອກວ່າ ລ່າສຸດນີ້ກະປົກກະຕິສະຫງົບດີ ແລ້ວກະຍິ້ມແຍ້ມຫາດິນນຳໝູ່ນຳຄູ່ໄດ້ສະບາຍ ບໍ່ໄດ້ຈົບຈັບພ້າຈັບມີດແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ອັນນີ້ກໍໄດ້ ມັນຍາກຢູ່ໂຕນີ້ກະເນາະ. ບັດມື້ວັນສິນບໍ່ ຫຼືວ່າມື້ວັນພະວັນອັນນັ້ນນະ ລາວກະແບບປ່ວງຫັ້ນນະ ພີ່ນ້ອງເອີຍເນາະ. ຖ້າວ່າຄົນດິນຢາເນາະ ຖ້າວ່າຄົນເສບເມົາຢານີ້ ມັນກໍຕ້ອງບໍ່ເລືອກມື້ເດ້ຊະເນາະ ພີ່ນ້ອງເນາະ. ອັນນີ້ເພາະວ່າມັນບັດຂ້ອງກ່ຽວກັນກັບວັນສິນ ວັນພະໃຫຍ່ຊີ້ນະ ພີ່ນ້ອງເອີຍເນາະ. ແລ້ວກະຫຼາຍຄູ່ຫຼາຍຄົນກະ ທາງຊາວບ້ານເພິ່ນກໍວ່າ ລາວນັ້ນເປັນບ້າເນາະ ເປັນບ້າແບບບໍ່ຮູ້ແຫຼະ ພີ່ນ້ອງເອີຍເນາະ ວ່າລາວເບື້ອງດຶກເບື້ອງຫຼັງລາວຫຼິ້ນຫຍັງແດ່ນະ. ບາງເທື່ອເນາະ ຄືແມ່ເພິ່ນເວົ້າມານີ້ແຫຼະ ພີ່ນ້ອງເອີຍເນາະ ບາງເທື່ອເພິ່ນອາດຈະໄປເຮັດວຽກເຮັດງານນຳນາຍຈ້າງເນາະ ຢູ່ຈ້າງກົນມົງກົນມັນບໍ່ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງເອີຍ. ເພິ່ນເອົາໃສ່ນ້ຳໃສ່ຫຍັງໃຫ້ລາວກິນຊີ້ນະເນາະ ອາດຈະເປັນໄປໄດ້ ໂຕນີ້ກໍໄດ້ເນາະ. ໝູ່ບ້ານຊິແລ້ວກໍຫຼາຍເດ້ ຄົນທີ່ວ່າເສບ ຫຼືວ່າດິນຂອງມຶນເມົາກໍໄດ້ ພີ່ນ້ອງເອີຍເນາະ. ແຕ່ກໍບໍ່ຂໍເອີ່ຍແລ້ວກັນເນາະ ບໍ່ວ່າທາງອື່ນທາງໄກກໍຄືກັນນັ້ນແຫຼະ ພີ່ນ້ອງເອີຍເນາະ. ເວົ້າໄປຫຼາຍ ທາງຄອບຄົວຂອງບ່າວຈັນເອງນີ້ກະບໍ່ ໄດ້ດີເນາະ ພີ່ນ້ອງເນາະ. ຍົກຕົວຢ່າງວ່າຄືຊີ້ແຫຼະ ພໍ່ແມ່ຂອງບ່າວຈັນນີ້ແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກະສູ້ໆເນາະ ເປັນກຳລັງແຮງໃຈໃຫ້ຄອບຄົວຂອງນ້ອງອອນ ບ່າວສອນ ຂໍໃຫ້ພົບພໍ້ທາງອອກທີ່ດີແລ້ວກັນເນາະ. ຂຶ້ນໄປລອບນີ້ ຖ້າໄດ້ຮູ້ຂ່າວຄາວນ້ອງອອນຈັ່ງໃດ ດຽວບ່າວຈັນຊິລາຍງານໃຫ້ພີ່ໃຫ້ນ້ອງເບິ່ງຊົມເນາະ. ແຕ່ວ່າບ່າວຈັນບໍ່ສາມາດເຂົ້າໄປເຮືອນຫຼັງນັ້ນໄດ້ອີກແລ້ວເນາະ. ບ່າວຈັນຈະບໍ່ຂໍເຂົ້າໄປຖ່າຍທຳ ຈະບໍ່ຂໍເຂົ້າໄປຫຍຸ້ງກ່ຽວແລ້ວກັນເນາະ ປ່ອຍໃຫ້ເພິ່ນໄປຕາມຊະຕາກຳຂອງເພິ່ນແລ້ວກັນພີ່ນ້ອງ. ທາງບ່າວຈັນຈະບໍ່ເຂົ້າໄປເດີເນາະ ຂໍຍຸຕິການເຂົ້າໄປບ້ານນັ້ນອີກແລ້ວເນາະ. ຖ້າພໍ້ຕາມຖະໜົນຫົນທາງຢູ່ບ້ານທາງອື່ນທາງໄກ ດຽວບ່າວຈັນຊິທັກຖາມໃຫ້ທາງນ້ອງອອນແລ້ວກັນເນາະພີ່ນ້ອງ. ໂອ້ຍ ມື້ນີ້ກະມືດເຂົ້າມືດເຂົ້າ ບໍ່ເຫັນຮອດໜ້າແລ້ວພີ່ນ້ອງເອີຍເນາະ. ນີ້ ເອົາ ໄປຊະພີ່ນ້ອງ ວັນທີ 25 ເຈີກັນເນາະ ຢູ່ທາງເຊໂປນຄືເກົ່າພີ່ນ້ອງເອີຍ. ທາງບ່າວຈັນກະຊິຂຶ້ນໄປພຸ້ນແຫຼະ ດຳເນີນການເລື່ອງບ້ານເຮືອນຊານຂອງພໍ່ຕູ້ຈິດປີເນາະ ກະອັບເດດໃຫ້ພີ່ນ້ອງເບິ່ງຊົມໄປເລື້ອຍໆ ພີ່ນ້ອງເອີຍ. ກະຢ່າພໍບົງພໍເບື່ອກັນເດີເນາະ ລົງມື້ລະຄລິບສອງຄລິບ ຊຸມື້ນີ້ພີ່ນ້ອງເອີຍ. ກະບໍ່ແມ່ນວ່າຂີ້ຄ້ານແຕ່ຢ່າງໃດເນາະ ກະບ່າວຈັນກະມີເຫດຈຳເປັນໃນຄອບຄົວເນາະ ເລື່ອງສ່ວນຕົວນີ້ແຫຼະພີ່ນ້ອງເອີຍເນາະ. ກະຊ່ວງນີ້ມັນກະຍັງເສົ້າ ຍັງເສົ້າໃຈ ແລ້ວກະຊິເວົ້າຫຍັງຫຼາຍກະຍັງບໍ່ໄດ້ພີ່ນ້ອງເອີຍ. ບ່າວຈັນກະເປັນຄົນ ຊິເອີ້ນວ່າສອງບຸກຄະລິກກະແມ່ນພີ່ນ້ອງເອີຍເນາະ. ໃນກ້ອງ ຫຼືວ່າໃນບົດບາດໃນຄລິບ ອາດຊິເຫັນບ່າວຈັນໃນມຸມແບບຕະຫຼົກໂປກເຮຮາເນາະ ມ່ວນຊື່ນພີ່ນ້ອງເອີຍເນາະ. ອີກມຸມໜຶ່ງບ່າວຈັນກະເສົ້າເດ້ພີ່ນ້ອງເອີຍ ເສົ້າ ເປັນຄົນທີ່ເສົ້າຫຼາຍ ວ່າຊັ້ນຊະເນາະ. ເອົ້າ ກະຂໍຈົບຄລິບນີ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ມາເບິ່ງໄຮ່ເບິ່ງນາ ເບິ່ງຮົ້ວເບິ່ງສວນທາງຕູ້ພໍ່ເພິ່ນເນາະ ກະເຫັນແຕ່ແຄ່ຮ່ອງຮອຍນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ສວນຈັກປີຈັກປີຊິອອກມານັ້ນ ກະລຸ້ນເບິ່ງລຸ້ນຊົມນຳກັນຕໍ່ໄປເນາະ. ມື້ນີ້ທາງບ່າວຈັນຂໍຈົບຄລິບນີ້ພຽງສ່ຳນີ້ກ່ອນ. ສະບາຍດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເດີເນາະ. ໄປພີ່ນ້ອງເອີຍ ໂອ້ຍ ບັນຍາກາດດີໆ ພີ່ນ້ອງ ຍາມແລງໆເນາະ ແດດກຳລັງອ່ອນໆເນາະ ຕອນຄ່ຳໆ ນີ້ ຫຍ້າຕອງຂຽວຊະອຸ່ມ ພີ່ນ້ອງເອີຍເນາະ. ລຸ້ນກັນສວນເນາະ ຊິມີຫຍັງເກີດຂຶ້ນໃນ ພີ່ນ້ອງເອີຍ ໄປ.